ໂປດທຸກຄົນລຸກຢືນຂຶ້ນ ຮ້ອງເພງນະມັດສະການພະເຈົ້າຮ່ວມກັນ ໃຫ້ໂລກຍິນດີ. Let us stand up and sing and honor our Lord, Joy to the World. ໃຫ້ໂລກຍິນດີ ພະອົງສະເດັດ ໃຫ້ໂລກຕ້ອນຮັບກະສັດ ຈັບໃຈທຸກຄົນ ໃຫ້ພະອົງຢູ່ ສະຫວັນກັບໂລກໂຫ່ຮ້ອງ ສະຫວັນກັບໂລກໂຫ່ຮ້ອງ ສະຫວັນ ສະຫວັນກັບໂລກໂຫ່ຮ້ອງ. ໃຫ້ໂລກຍິນດີ ທ່ານຊົງຄຸ້ມຄອງ ໃຫ້ຄົນຍົກສຽງຮ້ອງເພງ ໃຫ້ບ້ານກັບປ່າ ທັງພູກັບຫ້ອງ ໂຫ່ຮ້ອງດ້ວຍສຽງສະໜັ່ນ ໂຫ່ຮ້ອງດ້ວຍສຽງສະໜັ່ນ ໂຫ່ຮ້ອງ ໂຫ່ຮ້ອງດ້ວຍສຽງສະໜັ່ນ. ຢ່າໃຫ້ຄວາມບາບຄວາມທຸກງອກຂຶ້ນ ຢ່າໃຫ້ນ້ຳບຽດພື້ນດິນ ທ່ານໄດ້ຊົງໂຜດໃຫ້ສຸກໄຫຼມາ ເຖິງບ່ອນເວນກຳປົກງຳ ເຖິງບ່ອນເວນກຳປົກງຳ ເຖິງບ່ອນ ເຖິງບ່ອນເວນກຳປົກງຳ. ໂລກເຮົາທ່ານຊົງຄຸ້ມຄອງສັດຊື່ ປະເທດທັງຫຼາຍຈົ່ງຮູ້ ທັງລາຊາມີຄວາມຍຸຕິທຳ ຄວາມຮັກອັນອັດສະຈັນ ຄວາມຮັກອັນອັດສະຈັນ ຄວາມຮັກ ຄວາມຮັກອັນອັດສະຈັນ. ກາງຄືນສະຫງັດ ມາເພງຕໍ່ໄປ. The next song is Silent Night. ກາງຄືນສະຫງັດ ກາງຄືນສະຫງັດ ດາວວິເສດສ່ອງທົ່ວໄປ ທີ່ສະຖານເຄີຍມີນາງມາຣິຍາ ອຸ້ມລູກນ້ອຍ ຄືກຸມານເຢຊູ ໄດ້ຊົງນອນຫຼັບດ້ວຍສຸຂາ ໄດ້ຊົງນອນຫຼັບດ້ວຍສຸຂາ. ກາງຄືນສະຫງັດ ກາງຄືນສະຫວ່າງ ພວກລ້ຽງແກະຕົກໃຈກົວ ເມື່ອໄດ້ເຫັນລັດສະໝີສ່ອງມາທົ່ວ ຊາວສະຫວັນຮ້ອງວ່າ ຮາເລລູຍາ ພະເຢຊູຊົງປະສູດມາ ພະເຢຊູຊົງປະສູດມາ. ກາງຄືນສະຫງັດ ກາງຄືນສະຫວ່າງ ທົ່ວສະບູນຊົງປະກອບ ດ້ວຍຄວາມຮັກຊົງອອກຈາກນິພາພາ ທ່ານຊົງເມດຕາກະລຸນາດີນາ ພະເຢຊູຊົງປະສູດມາ ພະເຢຊູຊົງປະສູດມາ. ຂອບຄຸນພະເຈົ້າ. ຂໍໃຫ້ສຽງເພງນີ້ເປັນທີ່ຖວາຍກຽດແດ່ອົງພະຜູ້ເປັນເຈົ້າ. Praise the Lord. Let this song honor our Lord. ຂໍໃຫ້ເຮົາຮ່ວມໃຈກັນລະນຶກເຖິງພະເຈົ້າຂອງເຮົາ, ອະທິຖານຮ່ວມກັນ. Let us bow our head and let's pray together. ສັນລະເສີນອົງພະຜູ້ເປັນເຈົ້າ. Praise and honor our Lord. ພະນາມຂອງພະອົງເປັນແສງສະຫວ່າງຂອງລູກ. Your name are a light, shine light. ພະນາມຂອງພະອົງເປັນພະນາມທີ່ສັດຊື່ ແລະ ທ່ຽງທຳ. Your name are the truth. ຂອບພະຄຸນພະອົງໃນວັນນີ້. Give you thanks for today. ໄດ້ໃຫ້ລູກເຂົ້າມາ ນະມັດສະການອົງພະຜູ້ເປັນເຈົ້າ That you give us an opportunity to come here and worship you. ຂໍພະຜູ້ເປັນເຈົ້າຊົງປະທານພະວິນຍານບໍລິສຸດ May you, Father, send the Holy Spirit ຊົງແຕະຕ້ອງພວກລູກໃນຫ້ອງນະມັດສະການນີ້ And may the Holy Spirit reach out and touch each and every one of us in this room today. ລູກຕ້ອງການພະຜູ້ເປັນເຈົ້າ ພະເຈົ້າຂ້າ We need you at this moment. ແລະ ໂປດປະທານໃຫ້ເຂົ້າໃຈພະທຳຂອງພະອົງດ້ວຍ And we ask that we understand all your message that you send to us. ລູກມອບເວລານີ້ໃຫ້ເປັນເວລາຂອງພະວິນຍານບໍລິສຸດນຳພາ So at this time, we give the Holy Spirit to guide us. ສັນລະເສີນຂອບພະຄຸນໃນພະນາມພະເຢຊູຄຣິສເຈົ້າ. ເອເມນ. We praise in Jesus' name, our Lord. Amen. ຂໍເຊີນທຸກຄົນນັ່ງລົງ. ຕໍ່ໄປອ່ານພະຄຳພີພາສາອັງກິດ ແອນດຣູ We're gonna have scripture reading. We're gonna have a scripture reading in English by Mr. Andrew Rice, and in Thai is by Miss Kayla. The first verse of today's scripture comes from Isaiah chapter 9, verses 6 through 7. I mean, John. Yeah, it's okay. The first verse of today's scripture comes from Isaiah 9, verse 2. No, you didn't. There was like a 6, 7. Don't say 6, 7. Don't say it. Don't say it. The people who walk in darkness will see a great light. For those who live in a land of deep darkness, a light will shine. And the second verse of today's scripture comes from John 1, verses 6 through 7. God sent a man, John the Baptist, to tell about the light so that everyone might believe because of his testimony. ຂອບໃຈ ແອນດຣູ. Thank you, Andrew. ອິສາຍາ 9 ຂໍ້ທີ 2 ຫົວຂໍ້ກ່າວວ່າ ເດັກຄົນໜຶ່ງເກີດມາເພື່ອເຮົາ. ປະຊາກອນຜູ້ເດີນຢູ່ໃນຄວາມມືດໄດ້ເຫັນແສງສະຫວ່າງອັນຍິ່ງໃຫຍ່. ບັນດາຜູ້ອາໄສໃນດິນແດນແຫ່ງເງົາຂອງຄວາມຕາຍ, ແສງສະຫວ່າງເລີ່ມສາດຕ້ອງພວກເຂົາແລ້ວ. ຍອນ 1 ຂໍ້ທີ 6 ແລະ 7 ຫົວຂໍ້ກ່າວວ່າ ພະວາທະຊົງບັງເກີດເປັນມະນຸດ. ມີຊາຍຜູ້ໜຶ່ງທີ່ພະເຈົ້າຊົງສົ່ງມາ, ເຂົາຊື່ຍອນ. ເຂົາມາໃນຖານະພະຍານເພື່ອຢືນຢັນກ່ຽວກັບຄວາມສະຫວ່າງນັ້ນ, ເພື່ອວ່າຄົນທັງປວງຈະໄດ້ເຊື່ອຜ່ານທາງເຂົາ. Thank you, Kayla. ຕໍ່ໄປມາຟັງເພງພິເສດ. Now we're gonna hear a special song from Mrs. Donna Kuhn. ຕຽມຮັກຈົນເຕັມລົ້ນ. ອ່ານພາສາໄປຮ້ອງເພງນຳເຂົາ. ຕຽມຮັກຈົນເຕັມລົ້ນ ຜູ້ຄົນໃນໃຈ ດ້ວຍຄວາມຫ່ວງໃຍ ຈຶ່ງໄດ້ສະເດັດມາ ບັນທົມໃນຮາກຫຍ້າ ຊົງນາມວ່າເຢຊູ ທຸກຄົນຄວນຮູ້ ວ່າຊົງເປັນຜູ້ໃດ. ນີ້ຄືຂ່າວສຳຄັນ. ບາຍດີພີ່ນ້ອງທຸກໆຄົນ. ສະບາຍດີ. Good evening, church. ມື້ນີ້ຂໍໃຫ້ອົງພະຜູ້ເປັນເຈົ້າ ຈົ່ງອວຍພອນ ແລະ ປົກປ້ອງຮັກສາຄຸ້ມຄອງພວກເຮົາທຸກໆຄົນ ທີ່ໄດ້ເຂົ້າມາຍັງພະວິຫານ ເພື່ອທຳພິທີໄຕ້ທຽນໄຂ ແລະ ຕ້ອນຮັບເອົາພະຜູ້ໄຖ່ ທີ່ຈະລົງມາເກີດຢູ່ໃນໂລກ, ຜູ້ທີ່ຈະເປັນກະສັດເໜືອກະສັດໃດໆ ແລະ ຜູ້ທີ່ຈະເປັນພະເຈົ້າເໜືອພະເຈົ້າໃດໆ. Today, may the mighty God bless to all of us and protect to all of us that we come to the house of the Lord to perform candlelight and welcome the Savior will be born on earth, who is to be the King of kings and the Lord of lords. Let us pray. ພະເຈົ້າພະບິດາ, ມື້ນີ້ພວກລູກມີຄວາມຊື່ນຊົມຍິນດີ ທີ່ໄດ້ເຂົ້າມາຍັງພະວິຫານ ເພື່ອມາທຳພິທີໄຕ້ທຽນໄຂ ຕ້ອນຮັບເອົາພະຜູ້ໄຖ່ທີ່ຈະລົງມາເກີດໃນໂລກ. Father, today we are so happy and joy to come to the house of the Lord to perform the candlelight to welcome the Savior will be born on earth. ຂອບພະຄຸນພະບິດາເຈົ້າເອີຍ ທີ່ພະອົງຊົງນຳຄວາມສະຫວ່າງເຂົ້າມາໃນໂລກ ເພື່ອພວກລູກຈະບໍ່ໄດ້ຢູ່ໃນຄວາມມືດອີກຕໍ່ໄປ. Thank you, Father, to bring the light into the world for us won't be in the darkness anymore. ຂອບພະຄຸນສຳລັບພະວິນຍານບໍລິສຸດຂອງພະອົງເຈົ້າ ຊົງໄດ້ຢູ່ກັບພວກລູກໃນຕອນແລງໃນວັນນີ້ ແລະ ນຳພາພວກລູກໃນການນະມັດສະການໃນວັນນີ້. Thank you for the Holy Spirit to be with us in this evening that guide us in the worship today. ເບິ່ງແຍງອວຍພອນພວກລູກທຸກໆຄົນແດ່ເຖີດ. Bless and protect all of us in here. ຄວາມປອດໄພມອບໃຫ້ກັບພະອົງ. Safety belong to you. ພວກລູກຮ່ວມກັນພາວະນາອະທິຖານມາຍັງພະນາມຂອງອົງພະມະຫາເຢຊູຄຣິດເຈົ້າ. Amen. We pray together. In your name, Jesus Christ, our Lord. Amen. ມື້ນີ້ອາຈານຈະແບ່ງປັນກ່ຽວກັບເລື່ອງການສະເດັດລົງມາເກີດຂອງພະຜູ້ໄຖ່. Today I will share about the birth of the Savior. ພໍ່ແມ່ພີ່ນ້ອງທີ່ຮັກ, ອາຈານຈະເລີ່ມຢູ່ໃນພະຄຳພີເອສາຍາບົດທີ 9 ບົດທີ 2. My beloved, I will begin in the book of Isaiah chapter 9 verse 2. ເພິ່ນວ່າແນວນີ້ພີ່ນ້ອງ. ປະຊາຊົນຜູ້ທີ່ໃຊ້ຊີວິດຢູ່ໃນຄວາມມືດໜາ ກໍໄດ້ເຫັນແສງແຈ້ງອັນຍິ່ງໃຫຍ່ຊະແລ້ວ. ພວກເຂົາເຄີຍອາໄສຢູ່ໃນດິນແດນແຫ່ງເງົາມືດມົວ, ແຕ່ບັດນີ້ແສງແຈ້ງໃສພວມສ່ອງໃສ່ພວກເຂົາເຈົ້າ. Isaiah 9 verse 2. The people who walk in the darkness have seen a great light. They live in the land of shadow, but now light is shining on them. Thank you for the word of God. ຂອບຄຸນສຳລັບພະຄຳຂອງພະເຈົ້າເນາະ ພີ່ນ້ອງ. ມື້ນີ້ນີ້ພະຄຳຂອງພະເຈົ້າໄດ້ເວົ້າເຖິງສອງຢ່າງ ພີ່ນ້ອງ. ໜຶ່ງ ຊີວິດຢູ່ໃນຄວາມມືດ, ສອງ ຊີວິດຢູ່ໃນຄວາມສະຫວ່າງ. Today's scriptures mentions about or talks about two things. Number one, light in the darkness. Number two, light in the likeness of God. Life in the likeness of God. ບັດນີ້ມາເວົ້າໃນຂໍ້ທີໜຶ່ງ ພີ່ນ້ອງ, ມາເວົ້າໃນຂໍ້ທີໜຶ່ງ ຊີວິດຢູ່ໃນຄວາມມືດ. Now let's talk about number one, life in the darkness. ຄວາມມືດຄືຄວາມບາບ ແມ່ນບໍ່ພີ່ນ້ອງ? ຄວາມບາບຄືໝໍ້ລະຫົງ. Darkness is sin. Sin is hell. ດັ່ງນັ້ນ ຄົນຢູ່ໃນຄວາມມືດນີ້ນະ ພວກເຂົາບໍ່ຮູ້ວ່າພວກເຂົາເຮັດຫຍັງໄດ້ ພີ່ນ້ອງ. The people in the darkness, they did not know what they are doing. ດັ່ງນັ້ນ ຄົນຢູ່ໃນຄວາມມືດນີ້ແຫຼະ ທຳລາຍອົງພະເຢຊູ, ຂ້າອົງພະເຢຊູ, ທໍລະຍົດຕໍ່ອົງພະເຢຊູ. The darkness people, they destroy Jesus, torture Jesus, and kill Jesus. ເພາະວ່າພວກເຂົາບໍ່ຮູ້ ເໝືອນກັບພວກເຮົາບໍ່ເຄີຍຮູ້ມາແຕ່ກ່ອນ. They did not know what they are doing, as we did in the past, because we are in the darkness. ດັ່ງນັ້ນ ປາກຂອງຄົນທີ່ຢູ່ໃນຄວາມມືດນີ້ນະ ເຂົາຈະດູຖູກດູໝິ່ນພະເຈົ້າຢູ່ຕະຫຼອດ. ອາຈານເຄີຍມີຊີວິດແບບນັ້ນ ແມ່ນບໍ່? Mouth of the darkness people, they insult God, they curse God, they complain God, they fight against God. ປາກຄົນຢູ່ໃນຄວາມມືດນີ້ ເຂົາບໍ່ເວົ້າຄວາມຈິງຈັກເທື່ອ ພີ່ນ້ອງ. The mouth of the darkness people, they will not talk and speak the truth. They lie. They complain people. They fight the people all the time. That's so real and so true. ພວກເຂົາບໍ່ມັກປາກຄວາມດີ, ພວກເຂົາເຄີຍເວົ້າຄວາມສຸພາບອ່ອນຫວານ. They will not speak softly or humble. That's very bad, bad voice for those people. ຕາຂອງພວກເຂົານີ້ ພີ່ນ້ອງ, ພວກເຂົາຈະບໍ່ເຫັນວ່າອົງພະເຢຊູເປັນພະເຈົ້າ. Their eye will not see Jesus is God. ຕາຂອງພວກເຂົານີ້ບໍ່ເຄີຍເຫັນຄວາມດີຂອງພະເຈົ້າ. ຄົນພວກນີ້ນະ Their eye will not see the goodness of God. ຕາຂອງພວກເຂົານີ້ນະ ພີ່ນ້ອງ, ບໍ່ເຄີຍເຫັນທາງຂອງພະເຈົ້າ, ບໍ່ເຄີຍຕິດຕາມພະເຈົ້າ. Their eye will not see the ways of God and follow God at all. ແຕ່ຕາຂອງພວກເຂົານັ້ນເຫັນທາງໄປຫຼິ້ນກາສິໂນ. ຄວາມຈິງໃນຊີວິດຂອງອາຈານເປັນແບບນັ້ນ. But my eyes or their eyes see the way to gambling. Their eyes see the way to liquor store. ຕາຂອງເຂົາເຫັນທາງໄປຮ້ານຂາຍເຫຼົ້າໄດ້ ພີ່ນ້ອງ. ຄວາມຈິງບໍ່ນີ້? ຕາຂອງພວກເຂົານະເບິ່ງໃນສິ່ງທີ່ຊົ່ວຮ້າຍສະເໝີ. Their eyes always looking for evil. That's so real and so true. ພວກເຂົາທຳຄວາມຊົ່ວ ແລະ ທຳຄວາມບາບຢູ່ຕະຫຼອດ. They did evil and bad thing in life. ຫູຂອງເຂົາເຈົ້ານັ້ນ ພີ່ນ້ອງ, ບໍ່ເຄີຍຟັງພະສຸສຽງຂອງພະເຈົ້າ, ບໍ່ເຄີຍຟັງຄຳສອນຂອງພະເຈົ້າ. Their ear will not listen to God's voice will not listen to God's teaching at all, but they love to hear the evil voice. They follow the evil voice. My life used to be like that. ຫຼາຍຄັ້ງທີ່ຄົນມາປະກາດຕໍ່ອາຈານໃຫ້ມາເປັນຄຣິສຕຽນ, ອາຈານດ່າເຂົາຈົນຄືນເລີຍພີ່ນ້ອງ. ເພາະວ່າອາຈານກໍຮູ້ເດ້. Many people come to me, they ask me to be Christian.